ເອົາ ສະບາຍດີເດີແມ່. ເປັນແນວໃດ ຢູ່ດີມີແຮງບໍ່? ນີ້ລະຄັບ ເຂົາເອີ້ນວ່າຄົນລວຍລວຍລົ້ນຟ້າ ຄົນຈົນກໍຈົນແທ້ຈົນວ່າ ພີ່ນ້ອງເອີຍ. ເອົາ ກາບສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກະຄືມື້ນີ້ເນາະພີ່ນ້ອງເນາະ ບ່າວບົວກະ ບ່າວບົວມາເຫັນຄອບຄົວຄອບຄົວໜຶ່ງພີ່ນ້ອງເນາະ ບ່າວບົວເປັນຕາອີ່ຕົນແຮງເນາະ. ທາງແມ່ເຖົ້າເພິ່ນກະຢູ່ຜູ້ດຽວພີ່ນ້ອງເອີຍ. ທາງບ່າວບົວກະເຫັນແລ້ວກະເປັນຕາອີ່ຕົນພີ່ນ້ອງ ກະເລີຍຢາກມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເນາະ ວ່າເປັນຈັ່ງໃດເນາະ ຄອບຄົວເພິ່ນຕອນນີ້ພີ່ນ້ອງເອີຍ. ທາງບ່າວບົວກະເຫັນແລ້ວກະອີ່ຕົນພີ່ນ້ອງເນາະ. ພີ່ນ້ອງເນາະ ໄປພີ່ນ້ອງມາສຳພາດເພິ່ນເລີຍເນາະ. ປ້າ ນີ້ພີ່ນ້ອງ ບ່າວບົວເຫັນ ບ່າວບົວກະມາແຕ່ບ້ານຈຸດສຸມເນາະ ບ່າວບົວກະເລີຍມາເຫັນຄອບຄົວນີ້ພີ່ນ້ອງ ບ່າວບົວກະເປັນຕາອີ່ຕົນແຮງອີ່ຫຼີຫຼໍພີ່ນ້ອງເອີຍ. ປ້າໂທ້ ພີ່ນ້ອງ ເອົາ ສະບາຍດີເດີແມ່. ເປັນແນວໃດ ຢູ່ດີມີແຮງບໍ່? ສາທຸ ຢູ່ດີມີແຮງ. ໂອ້ ພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງເນາະ. ເປັນແນວໃດ ຢູ່ຄົນດຽວບໍ່ ຫຼືວ່າແນວໃດ? ເອີ. ໂອ້ ພີ່ນ້ອງເນາະ ກະຄືເນາະ ທາງແມ່ເພິ່ນເນາະພີ່ນ້ອງ ເພິ່ນກະຢູ່ຜູ້ດຽວເນາະ. ເອົ້າ ມານັ່ງນີ້ກະໄດ້ ເພາະວ່າມັນຊິສູງໂພດ. ເອົ້າ ນີ້ເນາະພີ່ນ້ອງເນາະ ໃຫ້ເພິ່ນມານັ່ງຂ້າງລ່າງເນາະພີ່ນ້ອງ ເພາະວ່າທາງບ່າວບົວກະມັນສູງໂພດ. ອ້າໂທ້ ພີ່ນ້ອງເອີຍ ບໍ່ມີພີ່ສັງນະລູກເອີຍ ບໍ່ມີພີ່ສັງເລີຍເນາະ. ໂອ້ ເປັນຕາອີ່ຕົນທາງແມ່ເຖົ້າເນາະ ພີ່ນ້ອງເນາະ ຢູ່ຄົນດຽວພີ່ນ້ອງເອີຍ. ໂດຍ ເປັນແນວໃດ ເຂົ້ານ້ຳຖາມປາມີບໍ່? ບໍ່. ບໍ່ມີເນາະ. ບໍ່ ບໍ່ມີໃຜໃຫ້. ໂອ້ ໂດຍ ໂດຍ ພີ່ນ້ອງເອີຍ ບ່າວບົວກະເລີຍເຂົ້າມາ ແລ້ວກະເຫັນພີ່ນ້ອງ ເຫັນກະຕ໊ອບ ກະເລີຍວ່າ ໂອ້ ຜູ້ໃດເນາະ ເນາະ. ໂດຍ ກະເລີຍ ບ່າວບົວກະເລີຍຢາກມາຖ່າຍເນາະ ໂດຍ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ເປັນຕາອີ່ຕົນແຮງກະໄດ້ເນາະພີ່ນ້ອງເອີຍ. ໂດຍ ເຂົ້າກະບໍ່ມີ ຫຍັງກະບໍ່ມີເນາະ. ບໍ່ ໄກ່ກະບໍ່ມີ ໝູກະບໍ່ມີ ບໍ່ມີພີ່ສັງ ຢູ່ທີ່ກະໂຕລູກເອີຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ເຫັນແລ້ວກະຕາອີ່ຕົນແຮງເນາະ. ໂດຍ ພີ່ນ້ອງເນາະ ໄດ້ຫຍັງກິນຕອນເຊົ້າໆນີ້? ບໍ່ໄດ້ກິນພີ່ສັງ ມີແຕ່ກິນໜໍ່ໄມ້. ເອີ ແລ້ວເຈັບທ້ອງ ກິນແລ້ວເຈັບທ້ອງ. ແກງໜໍ່ໄມ້ເນາະ. ໂດຍ ພີ່ນ້ອງເອີຍ ບໍ່ມີໃຜໃຫ້ປາ ບໍ່ມີໃຜໃຫ້ຂຽດ. ເອີ ຄັນເຫັນກິນກະໄປຫາໜໍ່ໄມ້. ລູກໄມ້ເນາະພີ່ນ້ອງ. ມີແຕ່ກິນລູກໄມ້ຢ່າງດຽວ. ເບິ່ງພີ່ນ້ອງ ດຽວທາງບ່າວບົວກະຊິຖາມຄວາມໃນໃຈເນາະ ທີ່ຢູ່ຄົນດຽວ. ໂດຍ ລຳບາກເນາະ. ເອີ ລຳບາກ. ພີ່ນ້ອງເອີຍ ເຈັບໄຂ້ກະບໍ່ມີໃຜເບິ່ງ ຢູ່ຜູ້ດຽວ. ຢູ່ ພີ່ນ້ອງເອີຍ ຕາອີ່ຕົນແຮງເນາະ ທາງແມ່ເຖົ້າກະໄດ້ພີ່ນ້ອງເອີຍ. ໂດຍ ພີ່ນ້ອງເນາະ ເຫັນແລ້ວກະສົງສານແຮງພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ທາງບ່າວບົວກະບໍ່ມີທາງຊ່ອຍເລີຍພີ່ນ້ອງເອີຍ. ເພິ່ນກະຢູ່ຜູ້ດຽວ. ໂດຍ ຈັກຊິວ່າແນວໃດພີ່ນ້ອງເອີຍ. ເອີ ເຮືອນກະຂ້ອຍເຮັດຜູ້ດຽວ. ເຮືອນກະເຮັດເອງ. ຂ້ອຍປູກຜູ້ດຽວຂ້ອຍ. ໂອ້ ເດັກນ້ອຍຂ້ອຍຂໍຫາຂຶ້ນໃຫ້ນີ້ ຂໍເດັກນ້ອຍເພິ່ນມາເຮັດໃຫ້ເນາະ. ໂດຍ ຫຼານອາຍຸຈະເຫຼືອນ. ໂດຍ ໂດຍ ພີ່ນ້ອງເອີຍ. ບໍ່ມີໃຜປຸກໃຫ້. ແກ ເຮັດ ຂ້ອຍບໍ່ມີບ່ອນຢູ່ ມັນຢາກລົ້ມ. ເນາະ ບໍ່ມີໃຜເບິ່ງເນາະ ພີ່ນ້ອງເອີຍ. ທາງແມ່ເຖົ້າເພິ່ນກໍຈົນໄຫ້ພີ່ນ້ອງເອີຍ ຕາຍຕົ້ນເນາະ ຢູ່ຄົນດຽວພີ່ນ້ອງເອີຍ ບໍ່ມີໃຜຊ່ອຍເລີຍ. ເວົ້າເປັນພາສາລາວເດີ ເວົ້າເປັນພາສາລາວໄດ້ບໍ່? ແມ່ເພິ່ນຈົນໄຫ້ ແມ່ຈົນໄຫ້ ແບບຄິດຄວາມໃນໃຈ ຄວາມທຸກຍາກເນາະ. ເອີນະ ເຈັບກໍເຂົາບໍ່ໄດ້ເບິ່ງ. ຂ້ອຍໄປຄູ່ມື້ນີ້ ຂ້ອຍໄປເປົ່າຢູ່ບ້ານກຳລຶງ ຂ້ອຍໄປຜູ້ດຽວ. ໄປຫຍັງ? ໄປເປົ່າເປັນຫຍັງ? ນີ້ເປັນຜີໃນຄໍນີ້. ອໍ ໄປຕາຍ ເຂົາບໍ່ໄດ້ຄຶດຂ້ອຍ ຂ້ອຍຢູ່ຄູ່ມື້ນີ້ ກໍຂ້ອຍຢູ່ ຄວາມຂ້ອຍທຸກ ແບບ ຂ້ອຍລ້ຽງລູກ ບໍ່ມີໃຜເບິ່ງຂ້ອຍ ບໍ່ມີໃຜແຍງຂ້ອຍ ລູກຫຼານເອີຍ ຂ້ອຍຢູ່ຄູ່ມື້ນີ້ ໄປສັ່ງກໍບໍ່ມີ ລູກເອີຍ ຄຶດອີດູຂ້ອຍແດ່ ຖ້າມາເຈົ້າມີ ມາເຈົ້າຊ່ວຍຂ້ອຍແດ່ ເນາະ. ເຈົ້າຄຶດອີຕົນຂ້ອຍແດ່ ລູກກຳພ້າໜ້າກຳພ້ອຍ. ພໍ່ແມ່ກໍບໍ່ມີ ພໍ່ແມ່ກໍບໍ່ມີ ເອື້ອຍນ້ອງກໍບໍ່ມີ. ໂອ້ ພີ່ນ້ອງເອີຍ ຢູ່ໃນບ້ານກໍຄືວ່າໄລ່ໄປຂໍເນາະ ຢູ່ ໃນບ້ານເພິ່ນສັ່ງໂຕ ເຮົາບໍ່ມີເນາະ ສັ່ງລູກໂຕຂີ້ຂາດ. ໂອ້ ມີແຕ່ເວົ້າແມ່ ມີແຕ່ຮ້ອງແມ່. ໂອ້ ຢູ່ຄູ່ມື້ນີ້ ຂ້ອຍຫາເຂົ້າຫານ້ຳ ໄປຂໍເຂົ້າໄປຂໍນ້ຳ ລ້ຽງເຂົາຢູ່ ຢູ່ກິນ. ບໍ່ໄດ້ເຮັດໄປສັງ. ອັນນີ້ກໍຂໍເນາະ ໄປຫາຂໍເນາະ. ເອີ ໄປຫາຂໍລູກເອີຍ ຄັນວ່າບໍ່ຂໍກໍບໍ່ມີໄປສັງຊິກິນ ໄປຂໍບ່ອນອື່ນ. ໂດຍ ໂດຍ ເວລາຍາມເຂົາເຈົ້າກ່ຽວເຂົ້ານັ້ນນີ້ ເຮົາກໍໄປກ່ຽວຊ່ອຍເພິ່ນບໍ່? ເອີ ກ່ຽວຊ່ອຍເພິ່ນ. ໂດຍ ໂດຍ ພີ່ນ້ອງເອີຍ ຄວາມທຸກຄວາມຍາກຂ້ອຍນີ້ ເພິ່ນທຸກເພິ່ນບໍ່ທໍ່ຂ້ອຍ ຂ້ອຍຈົນທຸກອະລີອະລໍ ຮອດເຂົ້າຢາກກິນ ຮອດໄກ່ໝູໄກ່ ງົວຄວາຍແຮ່ງໄກ່. ໂດຍ ໂດຍ ພີ່ນ້ອງເອີຍ ເນາະ ເຫັນບໍ່ພີ່ນ້ອງ ເຮືອນແມ່ເພິ່ນກະ ເບິ່ງເຮືອນຂ້ອຍຢູ່ ພີ່ນ້ອງ ເຊື່ອກະຖາມເບິ່ງຫຼານຂ້ອຍ. ໂດຍ ຈະໄປຕາຍຕົ້ນເນາະ ທັງແມ່ລາວກະໄຫ້ ພີ່ນ້ອງເອີຍ ຈັກຊິວ່າແນວໃດ ເຂົ້າກໍບໍ່ມີ ຫຍັງກໍບໍ່ມີເນາະ. ເຂົ້າກໍຂໍໄປວັນໆເນາະ. ເອີ ບາງທີກໍໄປຮັບຈ້າງ ເພິ່ນກໍໃຫ້ເຂົ້າ. ເອີ ໂອ້ ລູກກໍຊໍ ຊໍເບິດເນາະ. ໄປພີ່ນ້ອງ ດຽວບ່າວບົວຊິພາພີ່ນ້ອງຂຶ້ນໄປເບິ່ງໄດ້ບໍ່? ເອີ ເບິ່ງເຂົ້າ ເບິ່ງເຮືອນຫັ້ນນະ ຢູ່ເທິງເຮືອນວ່າມີຫຍັງແດ່ເນາະ. ເອີ ໄປພີ່ນ້ອງ ບ່າວບົວຊິພາມາເບິ່ງເນາະ. ມື້ນີ້ບ່າວບົວມາສຳຫຼວດເບິ່ງກະໄປຕາຍຕົ້ນແຮງ ພີ່ນ້ອງ ກໍເລີຍຕິດໃຈ ບ່າວບົວເຫັນແລ້ວກະ ເອີ ວ່າ ໄປຕາຍຕົ້ນແຮງເນາະ. ເພິ່ນກໍວ່າຢູ່ແນວນີ້ພີ່ນ້ອງ ໄປຂຶ້ນໄປເບິ່ງເນາະ. ມວຍທ່ານີ້ ໄປຂຶ້ນໄປເບິ່ງພີ່ນ້ອງ. ໂອ້ຍ ພີ່ນ້ອງ ແມ່ເຖົ້ານະກະໄດ້ ພີ່ນ້ອງ ເພິ່ນຢູ່ຈັ່ງໃດ ນອນຈັ່ງໃດເນາະ ມັນແບບ ມັນແຄບໆເນາະ ພີ່ນ້ອງເອີຍ. ເອີ ເຂົ້າກໍບໍ່ມີເລີຍບໍ່? ບໍ່ມີເນາະ ເຂົ້າກໍໄດ້. ປ້າໂທ້ ພີ່ນ້ອງເອີຍ ຢູ່ຈັ່ງໃດ ນອນຈັ່ງໃດເນາະ ພີ່ນ້ອງ. ນີ້ແຫຼະເນາະ ພີ່ນ້ອງ ເຂົາເອີ້ນວ່າຄົນຜູ້ມີກໍມີເຫຼືອລົ້ນຝາ ພີ່ນ້ອງ ຜູ້ບໍ່ມີກໍບໍ່ມີອີ່ຫຼີ ພີ່ນ້ອງເອີຍ. ບໍ່ມີ ຄືຂ້ອຍນີ້ບໍ່ມີ ເບິ່ງເຮືອນນີ້ ພີ່ນ້ອງເອີຍ ຄຸອີ່ຫຍັງກໍບໍ່ມີເນາະ. ບໍ່ມີໝໍ້ ບໍ່ມີໄປທາງ ເບິ່ງອີກ ເບິ່ງເຮືອນ ບໍ່ມີຫຍັງ ພີ່ນ້ອງ. ເພິ່ນນອນຈັ່ງໃດ ຢູ່ຈັ່ງໃດເນາະ ພີ່ນ້ອງນີ້. ພີ່ນ້ອງເອີຍ ຕາຍຕົ້ນທັງແມ່ເພິ່ນເນາະ. ເຫັນບໍ່ພີ່ນ້ອງ ບໍ່ຮູ້ເພິ່ນນອນຈັ່ງໃດ ຢູ່ຈັ່ງໃດ ພີ່ນ້ອງເອີຍເນາະ. ເວລາຝົນຕົກນີ້ກະ ບໍ່ມີບ່ອນຢູ່ ບໍ່ມີບ່ອນນອນ. ປຽກເບິດເນາະ ມັນຮົ່ວເນາະ. ປຽກເບິດ. ພີ່ນ້ອງເອີຍ ເຂົ້າເພິ່ນເນາະ ພີ່ນ້ອງເອີຍ. ຕິບກໍບໍ່ມີ ອັນນີ້ກໍຄືຕິບເພິ່ນໃຫ້. ຕິບເພິ່ນໃຫ້. ຫຼານໃຫ້ເດ້ ຫຼານອັນນັ້ນ ນັບຕູ້ ກໍບໍ່ມີກະຕິບ. ໂດຍ ໂດຍ ພີ່ນ້ອງເອີຍ ໄປ ບ່າວບົວກໍເຫັນຂ່າວໆແລ້ວເນາະ ພີ່ນ້ອງເນາະ. ໂດຍ. ບ່າວບົວຊິໄປເບິ່ງຮອບໆເຮືອນເພິ່ນວ່າເປັນຈັ່ງໃດພີ່ນ້ອງເນາະ ບາງທີພີ່ນ້ອງ FC ຢາກເບິ່ງເນາະ ຮອບໆ ພີ່ນ້ອງເອີຍ. ໂດຍ. ເຫັນແລ້ວກໍເປັນຕາອີ່ຕົນແຮງພີ່ນ້ອງເອີຍ. ພີ່ນ້ອງເອີຍ ດຽວບ່າວບົວຊິພາມາເບິ່ງຮອບໆເນາະພີ່ນ້ອງ. ປາດໂທ້ ກໍສະແດງວ່າໃນໝູ່ບ້ານນີ້ກໍຄອບຄົວເພິ່ນນີ້ແຫຼະເນາະພີ່ນ້ອງ ທີ່ລຳບາກທີ່ສຸດເນາະພີ່ນ້ອງເນາະ. ພີ່ນ້ອງ ກະໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ແດ່ເດີພີ່ນ້ອງເນາະ. ພີ່ນ້ອງເຫັນທາງແມ່ເພິ່ນກໍເປັນຕາອີ່ຕົນສົງສານພີ່ນ້ອງເອີຍ ຈັກຊິເຮັດຈັ່ງໃດບ່າວບົວກໍໄດ້ເນາະ. ພີ່ນ້ອງເອີຍ ເອົາ ພີ່ນ້ອງເນາະ ຖ້າມີຜູ້ໃຫຍ່ໃຈບຸນຢາກໃຫ້ບ່າວບົວຊ່ອຍເຫຼືອ ບ່າວບົວກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ ບາຍບາຍພີ່ນ້ອງ.